ເບິ່ງພີ່ນ້ອງເອີຍ ຫົນທາງອອກຈາກບ້ານຫາເມືອງ ໂອ້ຍ ສຸດຍອດເລີຍ ຂີ້ຝຸ່ນພີ່ນ້ອງເອີຍ ຂີ້ຝຸ່ນເຕັມເລີຍ. ກວ່າຮອດຍາມຝົນນີ້ ຍາມຝົນນີ້ໄປສະບາຍແດ່ ອັນນີ້ຍາມແລ້ງເດ້ນີ້ ເດີ ຊິໃຫ້ເບິ່ງໃນແວ່ນເດີພີ່ນ້ອງເດີ ຂີ້ຝຸ່ນນະເດີ ນີ້ ເບິ່ງເອົາພີ່ນ້ອງ ຂີ້ຝຸ່ນ ຖ່າຍກັບຫຼັງ ເປັນຈັ່ງໃດ ຂີ້ຝຸ່ນເຍອະແຍະພີ່ນ້ອງເອີຍ. ເຮັດລົດໄຖຄັນນັ້ນມາ ເຊັດ ໂອ້ ບໍ່ເປັນຕາຢູ່ມິດ ໂອ້ຍ ສ່ອງຈາກແວ່ນບໍ່ເຫັນລົດໄຖເລີຍ ພີ່ນ້ອງເອີຍ ມັນບໍ່ໄດ້ງ່າຍເດ້. ໂອ້ ເບິ່ງລົດຈັກຊື່ໆເດ້ນະ ມັນເຮັດນະ ຂີ້ຝຸ່ນນະ ປຸບໆໆໆໄປ ຊິລົ້ມຊີ້ແຫຼະ ກັນໜ້າດອຍ ຈັ່ງວ່າ ສປປ ລາວນີ້ ຄືວ່າແຫຼະເນາະ. ໂອ້ຍ ນີ້ກະຍັງດີເດ້ ເງິນຂອງປະຊາຊົນເອງເດ້ພີ່ນ້ອງ ເກັບກັນປີລະ ຄືປີນີ້ກະ ຄືຜູ້ເຈົ້າເອງນີ້ກະເສຍຢູ່ 600,000 ເດ້ປີນີ້ພີ່ນ້ອງເອີຍ. ຄ່າມີລົດອີກກະເກັບຢູ່ 200,000 ພີ່ນ້ອງ ຄັນທໍ່ຫຼັງຄາຊື່ໆກະ 400,000 ເກັບສ້າງທາງນີ້ນະ ສ້ອມແປງທາງນີ້ນະ ແຕ່ລະປີນະ ທຸກປີຕ້ອງໄດ້ຊື້ ຕ້ອງໄດ້ເກັບເງິນຊື້ດິນມາຖົມເທໜ້າທາງພີ່ນ້ອງ. ພໍຕົກລະດູຝົນມາແລ້ວກະນ້ຳເຊາະນ້ຳຖັ່ງ ແລ້ວກະມັນເປັນໂກນເປັນຂຸມເປັນໜອງ ແລ້ວກະຕົກແລ້ງມາກະພາກັນເກັບເງິນກັນມາຊື້ດິນມາເທໜ້າທາງພີ່ນ້ອງ ແປງທາງ ທຸກປີ ທຸກປີເຮັດແບບນັ້ນ ບໍ່ມີປີໃດຊິບໍ່ໄດ້ເຮັດດອກ. ລຳບາກເນາະພີ່ນ້ອງເນາະ. ເບິ່ງລົດຈັກເຂົາໄປ ແຕ່ຢູ່ບ່ອນໃນໄລຍະຕອນນີ້ນະ ຍັງໄຄໆແດ່ພີ່ນ້ອງ ບໍ່ໄດ້ເປັນຝຸ່ນເປັນຫຍັງປານໃດ. ພຸ້ນຕອນຫຼັງຄືນ ຄືນຫຼັງໄປພຸ້ນ ໂອ້ ສຸດຍອດ. ເອົາລະພີ່ນ້ອງເອີຍ ໂອເຄລະ ຣີວິວທາງໄປເມືອງໃຫ້ພີ່ນ້ອງໄດ້ເບິ່ງເນາະ ມັນກັນດານຂະໜາດໃດພີ່ນ້ອງເອີຍ. ຈົບເທົ່ານີ້ລະພີ່ນ້ອງເອີຍ.